ຳສັ່ງວ່າດ້ວຍການຈັດຕັ້ງຜັນຂະຫຍາຍຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 16/ປກສ ນະຄອນຫຼວງວຽງຈັນ ລົງວັນທີ 16 ກໍລະກົດ 2026 ເຖິງບັນດາກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານອ້ອມຂ້າງກະຊວງ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດໃນຂອບເຂດທົ່ວປະເທດ. ອີງຕາມດຳລັດວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງກະຊວງປ້ອງກັນຄວາມສະຫງົບ ສະບັບເລກທີ 306/ນຍ ລົງວັນທີ 19 ກັນຍາ 2018. ອີງຕາມຄຳສັ່ງວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ສະບັບເລກທີ 11/ນຍ ລົງວັນທີ 7 ສິງຫາ 2024. ອີງຕາມຄຳສັ່ງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ສະບັບເລກທີ 31/ຄ ປກຊ ປກສ ລົງວັນທີ 24 ມິຖຸນາ 2026 ເພື່ອຮັບປະກັນໃຫ້ແກ່ການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຄຳສັ່ງສະບັບເລກທີ 31/ຄ ປກຊ ປກສ ການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ. ເຊິ່ງໃນໄລຍະຜ່ານມາ, ສັງຄົມເກີດມີປາກົດການຫຍໍ້ທໍ້ກ່ຽວກັບບັນຫາການນຳໃຊ້ອາວຸດເສິກຢ່າງຊະຊາຍ, ໂດຍບໍ່ຄຳນຶງເຖິງກົດໝາຍ ແລະ ລະບຽບການທີ່ໄດ້ສ້າງຄວາມເສຍຫາຍແກ່ສຸຂະພາບ, ຊີວິດ ແລະ ຊັບສິນຂອງພົນລະເມືອງ, ເປັນຕົ້ນ ການນຳໃຊ້ອາວຸດປືນໃນການປຸ້ນຈີ້, ຊິງຊັບ, ນາບຂູ່, ຄາດຕະກຳ, ເຊິ່ງປາກົດການດັ່ງກ່າວໄດ້ສົ່ງຜົນກະທົບຕໍ່ສະຖຽນລະພາບທາງດ້ານການເມືອງ, ຄວາມສະຫງົບຂອງຊາດ ແລະ ສົ່ງຜົນເສຍຫາຍຕໍ່ຄວາມເປັນລະບຽບຮຽບຮ້ອຍທາງດ້ານເສດຖະກິດ ແລະ ສັງຄົມ. ສະນັ້ນ, ເພື່ອຮັບປະກັນການເກັບກູ້ອາວຸດປືນ ແລະ ວັດຖຸລະເບີດທີ່ບໍ່ຢູ່ໃນເປົ້າໝາຍອະນຸຍາດໃຫ້ຄອບຄອງ ແລະ ນຳໃຊ້ຕາມກົດໝາຍທີ່ໄດ້ຮັບການຈັດຕັ້ງປະຕິບັດຢ່າງຮີບດ່ວນ, ທັນກັບສະພາບການ, ເປັນເອກະພາບ, ມີປະສິດທິພາບ ແລະ ປະສິດທິຜົນ. ລັດຖະມົນຕີອອກຄຳສັ່ງ ໜຶ່ງ ໃຫ້ບັນດາກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານອ້ອມຂ້າງກະຊວງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດສາມຫຼ່ຽມຄຳ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ເປັນເຈົ້າການໃນການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີ ວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຄຳສັ່ງສະບັບເລກທີ 31/ຄ ປກຊ ປກສ ການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ເພື່ອຈັດຕັ້ງເຜີຍແຜ່ໃຫ້ນາຍ ແລະ ພົນຕຳຫຼວດທີ່ຢູ່ໃນຄວາມຮັບຜິດຊອບຂອງຕົນຢ່າງເລິກເຊິ່ງ, ທົ່ວເຖິງ, ໃຫ້ມີຄວາມຮັບຮູ້ເຂົ້າໃຈ, ພ້ອມທັງຈັດຕັ້ງປະຕິບັດໃນການເພີ່ມທະວີການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ ດ້ວຍການຮິບໂຮມ, ຂຶ້ນບັນຊີ, ເກັບກູ້ອາວຸດປືນ ແລະ ວັດຖຸລະເບີດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການຢ່າງເຂັ້ມງວດ. ສອງ ໃຫ້ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ສົມທົບກັບພາກສ່ວນຂະແໜງການທີ່ກ່ຽວຂ້ອງໃນທ້ອງຖິ່ນຂອງຕົນ, ນຳເອົາຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ ແລະ ຄຳສັ່ງສະບັບເລກທີ 31/ຄ ປກຊ ປກສ ຄຳສັ່ງການຈັດຕັ້ງປະຕິບັດການເກັບກູ້ອາວຸດປືນ ແລະ ວັດຖຸລະເບີດໃນຂອບເຂດທົ່ວປະເທດ ແລະ ບັນຫາສະພາບປາກົດການຫຍໍ້ທໍ້, ຜົນຮ້າຍ ກ່ຽວກັບການຄອບຄອງ ແລະ ນຳໃຊ້ອາວຸດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນປັດຈຸບັນ ໄປໂຄສະນາ, ເຜີຍແຜ່, ແນະນຳໃຫ້ບັນດາຫົວໜ່ວຍທຸລະກິດ, ຜູ້ປະກອບການ, ບຸກຄົນ, ນິຕິບຸກຄົນ, ຕະຫຼອດຮອດປະຊາຊົນທຸກຊັ້ນຄົນທີ່ຢູ່ໃນຄວາມຮັບຜິດຊອບຂອງທ້ອງຖິ່ນຕົນ ເພື່ອຮັບຮູ້, ເຂົ້າໃຈ ແລະ ພ້ອມກັນປະຕິບັດເນື້ອໃນບັນດາຄຳສັ່ງດັ່ງກ່າວຢ່າງເຂັ້ມງວດ. ສາມ ໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ເປັນເຈົ້າການໃນການປະສານສົມທົບກັບກະຊວງ, ອົງການທຽບເທົ່າກະຊວງ ແລະ ພາກສ່ວນຂະແໜງການທີ່ກ່ຽວຂ້ອງ ໃນການເກັບກຳ, ຂຶ້ນບັນຊີບຸກຄົນ, ນິຕິບຸກຄົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ໄດ້ປະກອບ ແລະ ອະນຸຍາດໃຫ້ນຳໃຊ້ອາວຸດປືນທຸກຊະນິດໃນໄລຍະຜ່ານມາ ເພື່ອຮິບໂຮມ, ກວດກາທາງດ້ານເຕັກນິກ ແລະ ຄຸ້ມຄອງຢ່າງຖືກຕ້ອງຕາມກົດໝາຍ ແລະ ເປັນໃຈກາງໃນການເກັບກຳ, ສັງລວມ ແລະ ຮີບໂຮມອາວຸດປືນທຸກຊະນິດ ທີ່ຄະນະຮັບຜິດຊອບແຕ່ລະຂະແໜງການ ແລະ ກົມກອງຢູ່ຂັ້ນສູນກາງ ແລະ ທ້ອງຖິ່ນ ສົ່ງມາໃຫ້ ເພື່ອລາຍງານຕໍ່ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບຊາບ ແລະ ມີທິດຊີ້ນຳ. ສຳລັບການເກັບຮັກສາແມ່ນສົ່ງມອບເຂົ້າສາງຍຸດໂທ ກົມໃຫຍ່ພະລາທິການ ກະຊວງປ້ອງກັນຄວາມສະຫງົບ. ສີ່, ໃຫ້ບັນດາກົມໃຫຍ່, ຫ້ອງວ່າການກະຊວງ, ກົມ, ກອງບັນຊາການ, ວິທະຍາຄານ ແລະ ກອງບັນຊາການປ້ອງກັນຄວາມສະຫງົບ ນະຄອນຫຼວງ, ແຂວງ, ເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ໃຫ້ແຕ່ງຕັ້ງຄະນະຮັບຜິດຊອບຂັ້ນຂອງຕົນໃນການເກັບກຳ, ຂຶ້ນບັນຊີຂອງບຸກຄົນ, ນິຕິບຸກຄົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ຕົນໄດ້ປະກອບ ແລະ ອະນຸຍາດໃຫ້ນຳໃຊ້ອາວຸດປືນທຸກຊະນິດ ໃນໄລຍະຜ່ານມາ ເພື່ອຮີບໂຮມ, ກວດກາທາງດ້ານເຕັກນິກ ແລະ ຄຸ້ມຄອງຖືກຕ້ອງຕາມກົດໝາຍ ແລະ ລະບຽບການ. ຫ້າ, ໃຫ້ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ ເປັນເຈົ້າການໃນການປະສານສົມທົບກັບພາກສ່ວນຂະແໜງການທີ່ກ່ຽວຂ້ອງໃນການເກັບກຳ, ຂຶ້ນບັນຊີບຸກຄົນ, ນິຕິບຸກຄົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດ ທີ່ໄດ້ປະກອບ ແລະ ອະນຸຍາດໃຫ້ນຳໃຊ້ອາວຸດປືນທຸກຊະນິດໃນໄລຍະຜ່ານມາ ເພື່ອຮີບໂຮມ, ສັງລວມ ແລ້ວສະຫຼຸບລາຍງານສົ່ງມາຍັງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຊາບ ແລະ ລາຍງານຕໍ່ຄະນະພັກ, ຄະນະນຳກະຊວງ. ຫົກ, ໃຫ້ທຸກກົມໃຫຍ່, ກົມ, ກອງບັນຊາການ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ໂຈະ ແລະ ຢຸດເຊົາການປະກອບ ແລະ ການອອກອະນຸຍາດບັດປືນໃຫ້ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ພໍ່ຄ້າຊາວຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ບໍ່ຖືກຕ້ອງຕາມກົດໝາຍ ແລະ ລະບຽບການໃນຂອບເຂດທົ່ວປະເທດ ແລະ ບໍ່ອະນຸຍາດໃຫ້ມີການປະກອບອີກຢ່າງເດັດຂາດ. ເຈັດ, ໃຫ້ສະຫະພັນກິລາຍິງປືນແຫ່ງຊາດລາວ ແລະ ບັນດາສະໜາມກິລາຝຶກຊ້ອມຍິງປືນ ໂຈະ ແລະ ຢຸດເຊົາການອອກອະນຸຍາດບັດປືນສຳລັບການກິລາ ແລະ ອາວຸດປືນທຸກປະເພດໃຫ້ບຸກຄົນ, ນິຕິບຸກຄົນ, ນັກກິລາ, ນັກທຸລະກິດ, ພໍ່ຄ້າຊາວຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດຢ່າງເດັດຂາດ ໃນຂອບເຂດທົ່ວປະເທດ ແລະ ບໍ່ອະນຸຍາດໃຫ້ນັກກິລາເອົາປືນກິລາອອກຈາກສະໜາມກິລາຝຶກຊ້ອມຍິງປືນໄປນຳໃຊ້ຢູ່ບ່ອນອື່ນຢ່າງເດັດຂາດ. ກໍລະນີບໍ່ປະຕິບັດ, ຍັງສືບຕໍ່ລະເມີດ, ຈະຖືກນຳໃຊ້ມາດຕະການຕາມກົດໝາຍ ແລະ ລະບຽບການ. ແປດ, ໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ແລະ ກົມກອງທີ່ກ່ຽວຂ້ອງ ຢຸດໂຈະຊົ່ວຄາວໃນການປະກອບ ແລະ ອອກອະນຸຍາດບັດປືນ ຈົນກວ່າກະຊວງປ້ອງກັນຄວາມສະຫງົບໄດ້ມີການປັບປຸງລະບຽບການ ກ່ຽວກັບລະບົບກົນໄກການຄຸ້ມຄອງ ແລະ ການອອກອະນຸຍາດບັດປືນຄືນໃໝ່ ແລ້ວຈຶ່ງຈະແຈ້ງໃຫ້ຈັດຕັ້ງປະຕິບັດ ເພື່ອບໍ່ໃຫ້ເປັນຊ່ອງວ່າງໃນການຈັດຕັ້ງປະຕິບັດຄືໃນໄລຍະຜ່ານມາ. ເກົ້າ, ຫ້າມນາຍ ແລະ ພົນຕຳຫຼວດ ກົມກອງເຫຼົ່າວິຊາສະເພາະໃນທົ່ວກຳລັງປ້ອງກັນຄວາມສະຫງົບ ສ້າງເງື່ອນໄຂ, ອຳນວຍຄວາມສະດວກ, ມີສ່ວນຮ່ວມ ຫຼື ມີສ່ວນກ່ຽວພັນທາງກົງ ແລະ ທາງອ້ອມ ໃນການຊື້ຂາຍ, ມີໄວ້ຄອບຄອງ ແລະ ນຳໃຊ້ອາວຸດເຖື່ອນ ທີ່ບໍ່ຖືກຕ້ອງຕາມກົດໝາຍ ຫຼື ມີການລັກລອບເຊື່ອງອຳເອົາອາວຸດຂອງກົມກອງລວມ ຫຼື ອາວຸດຂອງຕົນທີ່ໄດ້ຮັບປະກອບໄປໃຫ້ບຸກຄົນອື່ນ ໂດຍບໍ່ໄດ້ຮັບອະນຸຍາດຈາກການຈັດຕັ້ງທີ່ກ່ຽວຂ້ອງຢ່າງເດັດຂາດ. ຖ້າມີບຸກຄົນໃດ, ກົມກອງໃດຫາກມີການລະເມີດ, ຈະຖືກນຳໃຊ້ມາດຕະການສຶກສາອົບຮົມ, ກ່າວເຕືອນ, ປັບໃໝ, ລົງວິໄນ ແລະ ຖືກດຳເນີນຄະດີຕາມກົດໝາຍ ແລະ ລະບຽບການ. 10, ມອບໃຫ້ກົມໃຫຍ່ຕຳຫຼວດ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດສາມຫຼ່ຽມຄຳ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ນຳໃຊ້ມາດຕະການຢ່າງເດັດຂາດ ແລະ ເຂັ້ມງວດຕໍ່ບຸກຄົນ, ນິຕິບຸກຄົນ, ນັກທຸລະກິດ, ຊາວຄ້າຂາຍ, ລວມທັງພົນລະເມືອງລາວ, ຄົນຕ່າງດ້າວ, ຄົນຕ່າງປະເທດ ແລະ ຄົນບໍ່ມີສັນຊາດທີ່ບໍ່ໃຫ້ການຮ່ວມມືຕໍ່ເຈົ້າໜ້າທີ່ໃນການເກັບກູ້ອາວຸດປືນ ແລະ ວັດຖຸລະເບີດ. ຖ້າໃນກໍລະນີເຈົ້າໜ້າທີ່ກວດພົບ, ຈະຖືກດຳເນີນຄະດີໃນສະຖານເບົາ ຫຼື ໜັກ ຕາມທີ່ໄດ້ກຳນົດໄວ້ໃນກົດໝາຍ ແລະ ລະບຽບການຢ່າງເຂັ້ມງວດ. 11 ໃຫ້ກົມກອງເຫຼົ່າວິຊາສະເພາະໃນທົ່ວກຳລັງປ້ອງກັນຄວາມສະຫງົບທີ່ມີສາງເກັບຮັກສາອາວຸດ ຕ້ອງໄດ້ເພີ່ມທະວີເອົາໃຈໃສ່ ຕິດຕາມ, ກວດກາການຄຸ້ມຄອງສະຖິຕິດ້ານບັນຊີເອກະສານກັບຈຳນວນອາວຸດຕົວຈິງ ເພື່ອຮັບປະກັນບໍ່ໃຫ້ມີການຕົກເຮ່ຍເສຍຫາຍ ຫຼື ມີການລັກລອບເອົາໄປຂາຍ ຫຼື ໃຫ້ບຸກຄົນອື່ນນຳໃຊ້ຢ່າງເດັດຂາດ. ກໍລະນີມີປາກົດການດັ່ງກ່າວ ກໍໃຫ້ລາຍງານຂັ້ນເທິງດ່ວນ ເພື່ອຊີ້ນຳ ແລະ ແກ້ໄຂຢ່າງທັນການ. 12 ໃຫ້ກົມໃຫຍ່ຕຳຫຼວດ, ກົມກອງເຫຼົ່າວິຊາສະເພາະທີ່ກ່ຽວຂ້ອງອ້ອມຂ້າງກະຊວງ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດສາມຫຼ່ຽມຄຳ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ໃຫ້ເອົາໃຈໃສ່ເພີ່ມທະວີການຕິດຕາມ, ກວດກາ, ຊອກຫາສາເຫດ, ເປົ້າໝາຍເຄື່ອນໄຫວຂອງກຸ່ມຄົນບໍ່ດີທີ່ມີການຄອບຄອງ ຫຼື ນຳໃຊ້ອາວຸດ ແລະ ການຄ້າຂາຍອາວຸດເຖື່ອນໃນສັງຄົມ ເພື່ອສະກັດກັ້ນ ແລະ ແກ້ໄຂຢ່າງທັນການ. 13 ນາຍຕຳຫຼວດຜູ້ທີ່ໄດ້ຮັບອະນຸຍາດປະກອບອາວຸດປືນ ເມື່ອໄດ້ຮັບອຸດໜູນບຳນານ ຫຼື ບຳເໜັດ, ຍົກຍ້າຍໜ້າທີ່ໄປຢູ່ກະຊວງ ຫຼື ຂະແໜງການອື່ນ, ຜູ້ທີ່ຖືກປະຕິບັດວິໄນໄລ່ອອກຈາກກຳລັງປ້ອງກັນຄວາມສະຫງົບ ຕ້ອງໄດ້ສົ່ງອາວຸດຄືນໃຫ້ກົມກອງຕົນຕາມລະບຽບການ ຫຼື ກໍລະນີເສຍຊີວິດ, ຄອບຄົວ, ຍາດພີ່ນ້ອງ ຕ້ອງໃຫ້ການຮ່ວມມື ແລະ ຈິງໃຈ ຕື່ນຕົວສົ່ງອາວຸດຄືນໃຫ້ການຈັດຕັ້ງຂອງກົມກອງ ເພື່ອເກັບຮັກສາໄວ້ຕາມລະບຽບການ. 14 ເມື່ອໄດ້ຮັບຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ, ຄຳສັ່ງສະບັບເລກທີ 31/ຄປກສ ປກສ ແລະ ຄຳສັ່ງສະບັບນີ້ແລ້ວ, ໃຫ້ຫ້ອງວ່າການກະຊວງ, ບັນດາກົມໃຫຍ່, ກົມ, ກອງບັນຊາການ, ວິທະຍາຄານອ້ອມຂ້າງກະຊວງ ແລະ ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດສາມຫຼ່ຽມຄຳ, ເມືອງ, ນະຄອນ ແລະ ປ້ອງກັນຄວາມສະຫງົບຕາແສງໃນຂອບເຂດທົ່ວປະເທດ ຈົ່ງຮັບຊາບ ແລະ ພ້ອມກັນຈັດຕັ້ງປະຕິບັດບັນດາຄຳສັ່ງສະບັບດັ່ງກ່າວຢ່າງເຂັ້ມງວດ. 15 ຜ່ານການຈັດຕັ້ງປະຕິບັດຄຳສັ່ງຂອງນາຍົກລັດຖະມົນຕີວ່າດ້ວຍການເກັບກູ້ອາວຸດປືນ ແລະ ວັດຖຸລະເບີດ, ຄຳສັ່ງສະບັບເລກທີ 31/ຄປກສ ປກສ ແລະ ຄຳສັ່ງສະບັບນີ້ ມີຂໍ້ສະດວກ ຫຼື ມີຄວາມຫຍຸ້ງຍາກປະການໃດ, ໃຫ້ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ບັນດາກົມກອງທີ່ກ່ຽວຂ້ອງອ້ອມຂ້າງກະຊວງ, ກອງບັນຊາການປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ, ແຂວງ, ເຂດເສດຖະກິດພິເສດສາມຫຼ່ຽມຄຳ ລາຍງານໃຫ້ຄະນະພັກ, ຄະນະນຳກະຊວງປ້ອງກັນຄວາມສະຫງົບຊາບ ເພື່ອພິຈາລະນາ ແລະ ໃຫ້ທິດຊີ້ນຳໃນການແກ້ໄຂແຕ່ລະໄລຍະ. 16 ຄຳສັ່ງສະບັບນີ້ມີຜົນສັກສິດນັບແຕ່ວັນລົງລາຍເຊັນເປັນຕົ້ນໄປ. ລັດຖະມົນຕີ ເຊັນ ແລະ ປະທັບຕາ ພົນໂທ ວັນທອງ ກອງມະນີ.